ສ່ຳພຽງໃດພໍ່ແມ່ກໍອົດຮັບໄດ້ ແຕ່ລູກເດ ຮັບພໍ່ຕັກນ້ຳກະຮ້າຍ ພໍ່ແມ່ໃສ່ໜຶ້ງເຂົ້າກະຮ້າຍ ເປັນນຳພໍ່ແມ່ເລີຍ ແຕ່ເຮົາກັບໄປເຮັດກັບໝູ່ເພື່ອນ ເປີດຈິດເປີດໃຈ ລະນຶກເຖິງໃບໜ້າຂອງພໍ່ຂອງແມ່. ພວກລູກໆຮູ້ບໍ່ ສັດທັງຫຼາຍໃນໂລກນີ້ລ້ວນແຕ່ມີການເກີດຈາກແມ່. ທີ່ນັ່ງຢູ່ທີ່ນີ້ທີ່ມີແມ່ຢູ່ ແລະ ກໍມີຫຼາຍຄົນທີ່ນັ່ງຢູ່ທີ່ນີ້ທີ່ບໍ່ມີແມ່ແລ້ວ. ມີຫຼາຍຄົນທີ່ພໍ່ໄດ້ຈາກໄປແລ້ວ. ມີຫຼາຍຄົນທີ່ນັ່ງຢູ່ທີ່ນີ້ ອາຈານເຊື່ອແນ່ວ່າເຄີຍເປັນຄົນດີຂອງພໍ່ແມ່ ແລະ ມີຫຼາຍຄົນທີ່ເຄີຍ ເພື່ອເປັນການລະນຶກເຖິງບຸນຄຸນອັນແກ່ກ້າ ອັນສູງສຸດຂອງພໍ່ຂອງແມ່ ຂອງຄູອາຈານ. ພວກລູກໆຮູ້ບໍ່ ລູກໆທຸກຄົນທີ່ມີໂອກາດໄດ້ມານັ່ງຟັງພະອາຈານບັນຍາຍທຳຢູ່ນີ້ ລູກຈະບໍ່ມີລົມຫາຍໃຈທຸກມື້ນີ້ເລີຍ. ຖ້າພໍ່ແມ່ບໍ່ຮັກເຮົາ ພໍ່ແມ່ຂ້າເຮົາຕັ້ງແຕ່ຕອນເຮົາເກີດມາແລ້ວ. ພຽງຂໍເງິນ 10,000 ພໍ່ແມ່ບໍ່ໃຫ້ ກໍວ່າພໍ່ແມ່ບໍ່ຮັກ ວ່າພໍ່ແມ່ຊັງ. ໄມ້ສະພໍ່ສະແມ່ ເຮົາສົມຄວນລະບໍ່? ພໍ່ແມ່ໃຫ້ຮ່າງກາຍ ໃຫ້ຈິດໃຈ ໃຫ້ເສື້ອມາມື້ນີ້ ທ່ານໃຫ້ທຸກສິ່ງທຸກຢ່າງຈົນບໍ່ມີຫຍັງທີ່ຈະໃຫ້ແລ້ວ. ທ່ານໃຫ້ໄດ້ແມ່ນແຕ່ຊີວິດຂອງທ່ານ ໂດຍທີ່ບໍ່ຄິດເສຍດາຍແມ່ນແຕ່ໜ້ອຍດຽວເລີຍ. ເພື່ອລູກແລ້ວຍອມເຈັບ ຍອມທໍລະມານ ຍອມອາຍ. ນີ້ຄືຄວາມຄິດ ຄວາມຜູກຈິດຂອງພໍ່ຂອງແມ່. ແລ້ວລູກໆເດ ລອງຄິດເບິ່ງໃຫ້ດີໆ. ຊີວິດນີ້ເຮົາເຄີຍເອົາຫຍັງແດ່ໃຫ້ພໍ່ໃຫ້ແມ່? ເຄີຍເຮັດຫຍັງແດ່ທີ່ດີໆເພື່ອພໍ່ເພື່ອ ຕັດໄວ້ວ່າ ສັບພະສັດ ສັບພະສິ່ງທັງຫຼາຍໃນໂລກນີ້ ລ້ວນແຕ່ມີການເກີດຂຶ້ນໃນເບື້ອງຕົ້ນ ແລ້ວຕັ້ງຢູ່ໃນທ່າມກາງ ກໍດັບໄປໃນທີ່ສຸດໂດຍຮອບ. ພໍ່ແມ່ອັນເປັນທີ່ຮັກຂອງພວກເຮົາກໍເຊັ່ນດຽວກັນ. ລູກໆເອີຍ, ປ່ອຍດ່າພໍ່ແມ່, ຕົບຕີພໍ່ແມ່, ບັງຄັບພໍ່ແມ່, ເຮັດໃຫ້ພໍ່ແມ່ເສຍໃຈ ເສຍນ້ຳຕາ. ພວກລູກໆລອງຄິດເບິ່ງໃຫ້ດີໆ, ພໍ່ແມ່ໃຫ້ທຸກຢ່າງແກ່ເຮົາ. ພໍ່ແມ່ເປັນຜູ້ທີ່ມີພະຄຸນອັນສູງສຸດຂອງລູກ. ພໍ່ແມ່ເປັນພະນາຍບ້ານ. ນັກປາດທ່ານກ່າວໄວ້ວ່າ ເຮົາຄາບພະໝື່ນອົງແສນອົງ ຍັງບໍ່ປະເສີດກວ່າ ຖ້າເຮົາຍັງບໍ່ໄດ້ຄາບພໍ່ຄາບແມ່ພຽງຄັ້ງດຽວ. ແລ້ວລູກໆເດ ເຄີຍຄາບພໍ່ ເຄີຍຄາບແມ່ ແລະ ເຄີຍເວົ້າຫຍັງດີໆກັບພໍ່ກັບແມ່ແດ່ບໍ່ ທີ່ເຮົາໃຫຍ່ມາປານນີ້ແລ້ວ? ມັນບໍ່ໂພດໄປແດ່ບໍ່ ທີ່ລູກໆເອົາແຕ່ຫຼິ້ນກັບໝູ່ເພື່ອນ ໄປໃຫ້ຄວາມສຳຄັນກັບໝູ່ເພື່ອນ ຊື້ຂອງຂວັນດີໆໃຫ້ໝູ່ເພື່ອນ? ຜິດທີ່ເຮົາໄດ້ປະໝາດພາດພັ້ງຜ່ານມາ. ຮັກໃດໜໍຈະຮັກແທ້ເທົ່າພໍ່ແມ່ຮັກ, ຜູກສະໝັກຮັກໝັ້ນບໍ່ຫວັ່ນໄຫວ, ຫ່ວງໃດໜໍເທົ່າຫ່ວງດັ່ງດວງໃຈ ທີ່ແມ່ໃຫ້ກັບລູກທຸກເວລາ. ຄຳສອນບົດໜຶ່ງທີ່ກ່າວໄວ້ວ່າ ຄວາມທຸກຂອງພໍ່ແມ່ມີສາມປະການ. ໜຶ່ງ, ທຸກເພາະບໍ່ມີລູກ. ສອງ, ທຸກເພາະລູກຕາຍ. ສາມ, ທຸກເພາະລູກຊົ່ວ. ນີ້ ລູກຊົ່ວນີ້ແສນສາຫັດທີ່ສຸດ. ລູກພໍ່ແມ່ກໍນອນບໍ່ຫຼັບ. ລູກໆຫຼາຍຄົນບໍ່ຢາກໃສ່ໃຈພໍ່ແມ່, ເຫັນວ່າພໍ່ແມ່ເປັນຂອງຕາຍ, ເປັນຄົນທີ່ໜ້າເບື່ອ, ແລ້ວໄປຊອກສະແຫວງຫາຄວາມຮັກຈາກທີ່ອື່ນ ທີ່ເຂົາບໍ່ໄດ້ຮັກເຮົາແທ້. ບາງຄັ້ງພໍ່ແມ່ຕ້ອງໄປລີ້ໄຫ້ຢູ່ຄົນດຽວ. ຫຼາຍຄັ້ງທີ່ພໍ່ແມ່ເສຍໃຈ, ແຕ່ພໍ່ແມ່ບໍ່ສະແດງອອກໃຫ້ລູກເຫັນ, ເພາະພໍ່ແມ່ຮູ້ວ່າ ຖ້າບອກຮັກພໍ່ ຈະບອກຮັກແມ່, ຈະແຕ່ງພາເຂົ້າທີ່ມີອາຫານແຊບໆໃຫ້ພໍ່ໃຫ້ແມ່ກິນ, ກໍຕໍ່ເມື່ອພໍ່ແມ່ນອນນິ່ງຢູ່ໃນໂລງສົບແລ້ວ, ກໍໄປເຄາະໂລງ ເອີ້ນພໍ່ເອີ້ນແມ່ມາ າມຄວາມດີໃຫ້ພໍ່ໃຫ້ແມ່ ຕອນທີ່ທ່ານຍັງເປັນຄົນຢູ່ນີ້ ເພື່ອເພິ່ນໄດ້ຍິ້ມ ເພື່ອເພິ່ນໄດ້ຫົວ ໃຫ້ເຮົາເຫັນປະຈັກຕາ ເຈົ້າເຝົ້າຮັບໃຊ້ ຍາມປ່ວຍໄຂ້ ຫວັງໃຫ້ເຈົ້າເຝົ້າຮັກສາ ເມື່ອເຖິງຄາວພໍ່ແມ່ລ່ວງລັບດັບຊີວາ ຫວັງລູກມາຊ່ວຍປິດຕາຍາມສິ້ນໃຈ. ຊິໄດ້ຢູ່. ເອົາ ມ.7 ນັກຮຽນ ມ.7 ໄປນັ່ງລຽນຕໍ່ໜ້າອາຈານເດີ ໄປ ຜູ້ຍິງຄູ່ຜູ້ຍິງ ຜູ້ຊາຍຄູ່ຜູ້ຊາຍ ເພື່ອຈະໄດ້ຄາບ ຈະໄດ້ກອດກັນແດ່. ນັກຮຽນ ມ.7 ຢູ່ໃສ? ລຸກເດີ. ນັກຮຽນທີ່ເປັນນ້ອງຊາຍກໍມາຫາອາຈານ.